ເປັນຫຍັງອັນນັ້ນ? ໄປກະອ່ານມັນອັນ ໂຕອັນນັ້ນລະເບີ ໂຕອັນນັ້ນລະເບີ ກູໜຶ່ງ ເນາະ. ໂອ້ ຄັກແທ້ນີ້ເນາະ. ເອີ ໜັກຄຶກໆ ໄດ້ມັນໄດ້. ເອົາ ຫຍັງອັນນີ້? ຜ້າສະໂລງ ຜ້າສະໂລງໃໝ່ ເນາະ. ຕຳເອົາບໍ່? ແທ້ ເອີ ເອີ ກະດຽວວ່າຊື້ເອົາ. ບໍ່ ກູບໍ່ໄດ້ຊື້ ເນາະ. ຕຳເຈົ້າລະຕຳເອົາເອງ? ກູນີ້ແຫຼະ. ໂອ້ ກູຕຳກັບຕະປາງນັ້ນ ກູບໍ່ໄດ້ຕຳ. ແລງຈະເມືອເນາະ. ແລ້ວໂທລະສັບກະເພອີກບໍ່? ເອີ. ໂອ້ ແລ້ວຊາດແລ້ວ ໂທບໍ່ໄດ້ເນາະ. ໂທບໍ່ໄດ້ຈ້ອຍ ໂທລະສັບເພ. ເມືອແຕ່ແຂກກັບແມ່ຈັ່ງເບິ່ງ. ໂອ້ ໄປຊື້ໂທລະສັບອັນນີ້ໃຫ້ແລ້ວແຫຼະ ບໍ່ມີເງິນເຕີມບັດ ມັນເຕີມດຸໂພດເນາະ. ບໍ່ມີຢາກກູນະ ຄະແນນກູໄດ້ ເຕີມບັດສີ່ຫ້າມື້ ເຕີມ 10,000 ໄດ໋ ເຕີມໂທລະສັບນີ້ໄດ໋. ກູກໍບໍ່ເບິ່ງ. ຮະ? 150,000 ໄດ້ 10 ມື້. 150,000 ໄດ້ 10 ມື້. ໂອ້ ຫຼານຂ້ອຍ ຫຼານລູກອີປັນນັ້ນລະ ບັກອັນນັ້ນ ໂທບໍ່ໄດ້ແລ້ວແຫຼະ ເປັນຄູ່ແລງເລີຍ ແລງ 10,000 ແລງ 10,000. ໂອ້ ບໍ່ໄດ້ເດັກນ້ອຍ. ໂອ້ ນີ້ນະ ເດັກນ້ອຍຫຼິ້ນເກມໂພດອັນນັ້ນ. ຫຼິ້ນເກມນັ້ນແຫຼະເບີ. ຕາຍລະ. ມີແຕ່ຕັ້ງໂຕະນີ້ນະ ຕັ້ງໂຕະ ຈັກມີຂາຍບໍ່ຕັ້ງໂຕະດຽວນີ້? ມັນຍັງມີຂາຍບໍ່ໄດ້ເນາະ. ກະຕະອິດຕະດັກຍັງຕັ້ງໂຕະ. ເອີ ໄປລະເຮັດບໍ່ຮັກສາ ມັນຕົກນ້ຳແລ້ວຊາດແລ້ວ. ອ້າວ ເຮັດແນວໃດກະຮັກສາລະເບີ ໃສ່ຖົງ ບໍ່ໄດ້ໃຊ້ຖົງພາຍນະ ບໍ່ໄດ້ໃຊ້ຖົງພາຍ. ຕຳມີແຕ່ສີນີ້ເນາະ ຕຳເນາະ. ຕຳແຕ່ຜູ້ດຽວ. ເອີ ໜຶ້ງບໍ່ ເຮັດແນວໃດນີ້? ໜຶ້ງ ເນາະ. ແກະຈ້ຳອອກ ມັນເອົາຄວາມມັນ ເນາະ. ເອີ ຕຳຈັກມື້ຊ່ຳນີ້? ຫຍັງ? ຈັກມື້ຕຳຊ່ຳນີ້? ໂອ້ ກຳໄດ້ມື້ລະວ່າ ໃຊ້ເວລານີ້ ເປັນແພບຽງບາຍບໍ່ ຫຼືເປັນແນວໃດ? ເອີລະ ແພບຽງລານີ້ ຮະ. ເອີ ແພປະໂດ ເຮັດໄດ້ຊານ ກະດຽວກູກະໃຫ້ແລ້ວ ມຶງກະດີ. ເອີ ຍັງໄດ້ ຍັງໃຊ້ຢູ່ນະ ນັ້ນກະໄດ້. ເອີ ເກັບໄວ້ເລີຍ. ໂອ້ຍ ໄທບ້ານບຶງມາຢາມເນາະ ສົ່ງໃຫ້ພໍ່ບັກລຸດພຸ້ນແຫຼະເບິ່ງນີ້ ກັບພໍ່ລິສາເນາະ. ເອີ ໄປລະ ເງິນນະ ຈ້າງລົດເມືອນີ້ລະ. ເບິ່ງຊິຖ່າຍໃຫ້ພໍ່ລິສາເບິ່ງກັບແມ່ກັບພໍ່ບັກລຸດ ຕື່ມດຽວຜູ້ລະແສນລະໄດ໋ ໂອນມາແລ້ວເນາະ. ລະ ໂອນມານະເວີຍ. ເອີ ຈ້າງລົດເມືອໄດ້ ທີ່ໃດເບິ່ງ ກໍມີແຕ່ສີດຽວໄດ້ບໍ່? ອັນນີ້ນະແພໄດ໋ ໂຕນີ້ນີ້ແພນີ້ລະແມ່ນແບບນຸ່ງອາບນ້ຳກໍໄດ້ນີ້ເນາະ. ເອີ ກໍນຸ່ງອາບນ້ຳ ແພອາບນ້ຳລະເບິ່ງນີ້ເນາະ. ແພອາບນ້ຳ. ເອີ ນ້ຳອີນນີ້ແຫ້ງໝົດແລ້ວບໍ່ ນ້ຳອີນ? ກໍແຫ້ງຊ່ຳຫຍັງເລີຍ. ກະປູລະບໍ່ມີຢູ່ນ້ຳນະເນາະ? ບໍ່ມີ ບ້ານມີນ້ຳອີນພຸ້ນແຫຼະ. ເອົາ ຊິສົ່ງຫາພໍ່ລຸດ ພໍ່ລິສາດອກ. ເອີ ໂອນຜູ້ລະແສນສອງແສນຫັ້ນແຫຼະເນາະ ມີເງື່ອນໄຂກໍໄດ້. ມາຢາມ ລາເຈົ້ານາຍເພິ່ນວ່າ ໄດ້ກະປູ ໄດ້ແພ ແພບຽງບາຍ. ໂອ້ ມາໃຫ້ຫຼານຊາຍຫຼ້າເພິ່ນ. ເອີ ມາໃຫ້ໂຕຫຼານນີ້ແຫຼະ ຄິດຮອດເດີ ເຮົາບໍ່ໄດ້ໂທຫາກູເລີຍ. ເອົ້າ ໂທລະສັບກໍໂທບໍ່ໄດ້ເນາະ. ເບິ່ງເມືອກ່ອນ ເມືອຕາແຂກ ວ່າຊິໄປຕາແຂກໄດ້ມື້ໃດ. ນີ້ໄດ໋. ເອີ ໄປຈັ່ງເບິ່ງໃຫ້ ຄັນໄດ້ໄປໄດ໋. ເອົ້າ ເບິ່ງບໍ່ໄດ້ໄປ ໄປຫາ ຊື້ແລ້ວ ມີເບີໃຜຢູ່ນັ້ນ ຕິດຕໍ່ໄດ້ເບີໃຜ? ມີນະ ເຂົາເອົາໄດ໋ ເຂົາເອົາເບີນຳກັນໄດ໋. ສະໜອກເດ້ຊັ້ນ ລາວກໍມີບໍ່ໂທລະສັບອັນນີ້? ບໍ່ມີໄດ໋. ຮະ? ບໍ່ມີໂທລະສັບໃນລາວໄດ໋. ລາວເຮັດໄປຫຍັງຄູ່ມື້ນີ້? ມື້ນີ້ຂາຍເຄື່ອງ ຂາຍເຄື່ອງ. ກະດຽວວ່າໃຊ້ໂທລະສັບອັນໂທເຫັນຫັ້ນ. ໂອ້ຍ ລາວບໍ່ໄດ້ສູ້ເຮັດໄດ້ ບໍ່ໄດ້ເປັນໄດ໋. ບໍ່? ເອີ ເອີ ວ່າມີໂທລະສັບໄປຊ່ວຍ. ແມ່ນວ່າເປັນແມ່ຄ້າລະມີໂທລະສັບ ໂທເຫັນໜ້າເຫັນຫຍັງ. ມັນບໍ່ໄດ້ຊື້ເລີຍ ມັນບໍ່ເປັນ. ອົງນັ້ນລະຢູ່ເຮືອນຜູ້ດຽວແລ້ວ ອົງນັ້ນເນາະ. ເຮັດໄປຫຍັງແຕ່ລະມື້ ໄປຫາໄປຫຍັງ? ເຮີ້ຍ ເພິ່ນຫັ້ນແຫຼະ ເພິ່ນຖ້າຢູ່ເຮືອນຫັ້ນແຫຼະ ເຄີຍຢູ່ເຮືອນ ເຖົ້າຫັ້ນແຫຼະ. ເອີ ເຖົ້ານີ້ ອ້າວ ເຂົາຂຶ້ນພູແລ້ວໄປລ້ຽງງົວໃຫ້ເຂົາ. ເຂົາຂຶ້ນໄປເຮັດຫຍັງຢູ່ພູ? ເອີ ເຂົາໄປຫາເງິນເລີຍ ເອົາແຮງ ບໍ່? ຢ້ານບັນຫາໄປຊັ້ນ ບໍ່ມີແນວຫາ ບໍ່ມີແນວຂາຍເລີຍ. ກະປູຫາບເນາະ ສອງໂຕ 20,000 ພຸ້ນ. ເອີ ສອງບໍ່ ຫຼື ສາມໂຕ? ສອງ ຄັນກະປູໃຫຍ່ໄດ໋ ກະປູນ້ອຍໄດ໋ ເນາະ ຊ່ຳນີ້ ກ້ານເອົາ ເຂົາໄປກ້ານໄດ້. ໄປສຳພາດຕື່ມອີກບ້ານໜຶ່ງກ່ອນ. ກຳລັງນັ່ງລັດລົດຖ້າ ລັດລົດແຕ່ 1 ໂມງເຄິ່ງ ປັດຈຸບັນນີ້ກໍ 3 ໂມງລະ ຍັງບໍ່ມາບໍ່ລົດຫັ້ນ? ຮະ? ເຮັດໃດຊິໄດ້ເມືອຢູ່ບໍ່ນີ້? ຢ່າຊະເນາະ ນອນພີ້ລະຫວາ? ຖ່າຍວິດີໂອສົ່ງໃຫ້ພໍ່ບັກລຸດນີ້ ໃຫ້ພໍ່ບັກລຸດມາຫຼິ້ນນຳອີກມື້ອື່ນ. ເມື່ອລົດມາແລ້ວ ແລ້ວນີ້ ເມື່ອຍຄອຍທາງລະ. ເອີ ແມ່ນບໍ່ນີ້? ເອີ ແມ່ນບໍ່? ມາ ມາ ໄປ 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 ໄປ. ເອີ ຄ່ອຍໄດ້ລົດໄດ້ ເບິ່ງລົດກໍໄດ້ເດີ ເດີ. ມື້ໜ້າຈັ່ງໂທຫາລະມາໃໝ່ເດີ. ເອີ ຄ່ອຍໄດ້ ຄ່ອຍໄດ້ ເກືອບກາຍເນາະ. 3 ໂມງເນາະ ຮອດເນາະ. ຮະ ໄດ້ຂຶ້ນລົດແລ້ວ ຢ້ານໄດ້ນອນພີ້ກໍພໍແຮງ. ລົດມີຄັນດຽວ ຖ້ຽວດຽວ ໃຫ້ນອນກໍບໍ່ນອນ. ມື້ໜ້າມາໃໝ່ເດີ. ເອີ ເອົາລົງຊ່ອງກ່ອນຈັກບາດ. ກັບບ້ານບຶງນາ ເມືອງຍົມມະລາດ ແຂວງຄຳມ່ວນແລ້ວ.